ໃນຕອນບ່າຍວັນທີ 12 ມິຖຸນາ 2025 ຢູ່ທີ່ສະໂມສອນເມືອງບໍລິຄັນ, ທ່ານ ຄຳແຫວນ ປັນຍານຸວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ວຽກງານຮອບດ້ານຢູ່ເມືອງບໍລິຄັນ, ໂດຍມີທ່ານ ບັນເລີນ ປຸ້ຍໄມນີ ກຳມະການພັກແຂວງ, ເລຂາພັກເມືອງບໍລິຄັນ, ມີບັນດາຕາງໜ້າພະແນກການຂອງແຂວງ, ຫົວໜ້າຫ້ອງການ, ຕະຫຼອດຮອດເລຂາພັກບ້ານພາຍໃນເມືອງບໍລິຄັນເຂົ້າຮ່ວມ. ເມືອງບໍລິຄັນປະກອບມີ 44 ບ້ານ, ມີ 9,908 ຄອບຄົວ, ມີພົນລະເມືອງທັງໝົດ 58,904 ຄົນ, ຍິງ 29,115 ຄົນ, ມີເນື້ອທີ່ທັງໝົດ 2,839 ກິໂລຕາແມັດ. ໂດຍລວມແລ້ວ, ຕະຫຼອດໄລຍະຜ່ານມາ, ທົ່ວເມືອງແມ່ນມີຄວາມສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບ ແລະ ປອດໄພດີ. ພໍ່ແມ່ປະຊາຊົນສ່ວນຫຼາຍແມ່ນປະກອບອາຊີບເປັນຊາວກະສິກອນ, ໂດຍສະເພາະແມ່ນການປູກເຂົ້ານາປີ ແລະ ນາແຊງ, ການປູກມັນຕົ້ນ, ຢາງພາລາ, ການປູກພືດຜັກອິນຊີ ແລະ ໃນໄລຍະປັດຈຸບັນ ພໍ່ແມ່ປະຊາຊົນແມ່ນໄດ້ພວມເລັ່ງໃສ່ການປູກເຂົ້ານາປີ, ການບົວລະບັດມັນຕົ້ນ, ຢາງພາລາ ແລະ ພືດລະດູຝົນຕາມແຕ່ລະທ້ອງຖິ່ນ ແລະ ເອົາໃຈໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຄັ້ງທີ 5 ຂອງເມືອງ, ຕິດພັນກັບພາລະບົດບາດໜ້າທີ່ຂອງແຕ່ລະຂະແໜງການຢ່າງເຂັ້ມງວດ. ພ້ອມກັບການເຄື່ອນໄຫວເຂົ້າຮ່ວມຂະບວນການພັດທະນາເມືອງຢ່າງຕັ້ງໜ້າ, ມີຫຼາຍຂະບວນການກໍ່ຜົນເດັ່ນ. ໃນນີ້ການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງຕາມສາຍຕັ້ງ ແລະ ສາຍຂວາງເຂົ້າສູ່ລວງເລິກ, ເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບມີຄວາມໜັກແໜ້ນເຂັ້ມແຂງ, ສາມາດຮັບຮອງເອົາຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງເທົ່າກັບ 100 ສ່ວນຮ້ອຍ, ປະກາດສ້າງບ້ານປ້ອງກັນຄວາມສະຫງົບດີເທົ່າກັບ 100 ສ່ວນຮ້ອຍ. ການຈັດຕັ້ງປະຕິບັດວາລະແຫ່ງຊາດ 2 ໄດ້ກຳນົດເປັນສາມຂັ້ນຕອນ, ເຈັດໜ້າວຽກ, ເຫັນໄດ້ວ່າບັນຫາປາກົດການຫຍໍ້ທໍ້ໃນສັງຄົມຫຼຸດລົງ, ສາມາດຮັບຮອງບ້ານປອດຢາເສບຕິດໄດ້ແລ້ວຈຳນວນຫ້າບ້ານ. ພ້ອມກັນນັ້ນ, ທ່ານຮອງເຈົ້າແຂວງຍັງໄດ້ເນັ້ນວຽກງານຫຼາຍດ້ານ, ເຮັດໃຫ້ການນຳຂອງເມືອງທີ່ຮັບຜິດຊອບວຽກງານຕ່າງໆທີ່ກ່ຽວຂ້ອງໄດ້ສືບຕໍ່ປັບປຸງແກ້ໄຂວຽກງານທີ່ຍັງຄົງຄ້າງ ໃຫ້ມີຜົນສຳເລັດໃນຕໍ່ໜ້າ, ເປັນຕົ້ນແມ່ນການສືບຕໍ່ເພີ່ມທະວີເອົາໃຈໃສ່ຕໍ່ກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ການແກ້ໄຂບັນຫາທີ່ດິນ, ວຽກງານການສຶກສາ, ສາທາລະນະສຸກ, ວຽກງານໂຍທາທິການ ແລະ ຂົນສົ່ງ, ຕະຫຼອດຮອດການຊຸກຍູ້ສົ່ງເສີມການຜະລິດກະສິກຳເປັນສິນຄ້າຂອງພໍ່ແມ່ປະຊາຊົນພາຍໃນເມືອງ ແລະ ວຽກງານອື່ນໆ.